ສະບາຍດີ FC ນີ້ຕູ້ໂຟກກັບມາຮອດບ້ານແລ້ວເດີ ເມືອງວຽງຈັນແຫຼະ ມາແຕ່ປາກເຊຈົນຮອດວຽງຈັນລະ ຮອດ. ເປັນຈັ່ງໃດເດີນທາງ ເມື່ອຍບໍ່? ເດີນທາງ ໂອ້ ໄກຫຼາຍ ເມື່ອຍ ເມື່ອຍເຕີບ ກໍໄດ້ພັກຜ່ອນລະ. ມື້ນີ້ຢູ່ເຮືອນ? ມື້ນີ້ກໍຢູ່ເຮືອນ ຊິອອກໄປຫາເບິ່ງຮົ້ວຂອງສວນແຫຼະ ເຈົ້າແຫຼະ. ນີ້ກຳລັງໂພດອາຫານເປັດຢູ່ຫັ້ນເດ້. ໄປແມ່ ໄປບົດເຄື່ອງໃຫ້ເປັດກິນ. ໄປເດີ ໄປ ໄປ. ມີຢາໂສມ ສະເພາະເດີ ຖ້າຕ້ອງການໂສມ ຕ້ອງການດອງເຫຼົ້າ ສົ່ງຂໍ້ຄວາມມາ. ຊື້ໂສມຊ່ວຍເພິ່ນແດ່ເດີ ເພິ່ນໄປເອົາໂສມມາຈາກດັກຈຶ້ງ. ແຫ້ງທຳມະຊາດລະ. ໂສມທຳມະຊາດ ຈາກຫົວພູຫົວຜາ ບົດກົກກ້ວຍ ໃບຜັກເບິດເລີຍ. ໃບຜັກຄືບໍ່ໄປເອົາເນາະ? ບໍ່ມີເດ້ ຄັນບໍ່ໄປຊື້ພຸ້ນ ໄປບໍ່ຊະ? ໄປຊື້ແລ້ວ. ພຸ້ນ ໄປຊື້ຕະຫຼາດລາວອົກຊີພຸ້ນ. ໂອ້ ຊິບາຍ. ອ້າວ ໄກໂພດເນາະ ມັນໄກ. ຢູ່ນີ້ບໍ່ມີເດ້ຊະ. ລາວອົກຊີ. ໂອ້ ອາກາດຍາມເຊົ້ານີ້ຄືດີ ແດດເຈົ້າ. ບົດກົກກ້ວຍ ແຕ່ເກົ່າບົດໃບຜັກ ໃບຜັກບໍ່ມີ ແລ້ວກໍບົດກົກກ້ວຍ. ບົດກົກກ້ວຍ. ມາເບິ່ງເປັດ. ລ້ຽງເປັດ ໂອ້ ເບິ່ງ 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 ພໍ່ຊິໄປຈູດນັ້ນຊິວ່າ ຈູດນັ້ນ ນັ້ນ ຂີ້ເຫຍື້ອຢູ່ຫັ້ນນະ. ເປັດເຈົ້າຈັກໂຕນີ້? ເປັດ 10 ໂຕ. 18 ໂຕ ໃຫຍ່ໄປເລີຍເດ້ນີ້ນະ. ນ້ອງສະກໍນ້ຳບົກລົງແລ້ວ. ນ້ຳສະກໍນ້ຳ ແຕ່ເກົ່ານ້ຳເຕັມເລີຍ ຈົນໄດ້ເອົາແຍງອ້ອມໄວ້. ບັດນີ້ນ້ຳບົກແລ້ວ ນ້ຳລົງແລ້ວ. ນ້ຳລົງ. ນ້ຳລົງ ເຮືອນພໍ່ຕູ້ພໍ່ແຄມໜອງສະ ແຄມທົ່ງນາໄດ໋ ແບບ ໂອ້ ປາເພິ່ນຫຼາຍ ປາເພິ່ນ. ເຈົ້າຊິໄປຂ້າງໜອງເບິ່ງນັ້ນ ຫຼືຂ້າງໜອງເບິ່ງນີ້? ຂ້າງໜອງເບິ່ງນັ້ນ. ເຈົ້າບໍ່ຖືອັນນັ້ນໄປເກືອປາເລີຍບໍ່? ເປັດເພິ່ນກໍລອຍນ້ຳຢູ່ ເປັດ 18 ໂຕ ເປັດບ້ານເຮົາ. ປາກັບເປັດຢູ່ນຳກັນເລີຍ. ເອົາໄປຄົບເບິດແລ້ວບໍ່ ອຸປະກອນນະ? ແຕ່ເກົ່ານ້ຳເຕັມໜອງ. ແມ່ເຮົາກໍນະ ບົດອາຫານເປັດ ກົກກ້ວຍ ຮຳ ໃສ່ກັນ. ໄປເບິ່ງພໍ່ຕູ້ພໍ່ຈູດຂີ້ເຫຍື້ອກ່ອນ. ນານຜັກໃນໜ້າບ້ານນີ້ໄດ໋ ນານຜັກແມ່ເຖົ້າພໍ່ຕູ້ພໍ່ ເພິ່ນປູກຜັກໃນໜ້າບ້ານ ປູກຜັກ ປູກຜັກສວນຄົວ ພໍໄດ້ເກັບກິນ. ເດ້ ພຸ້ນຜັກເພິ່ນ ຂີ້ງົວ ເພິ່ນປູກຜັກຊີ ອັນນີ້ ຜັກຊີ ຜັກກາດ ຫອມປ້ອມ ຜັກກາດຊອມ ຜັກບົ່ວ ເພິ່ນປູກ ເພິ່ນ ຜັກສວນຄົວເພິ່ນ ປູກໄປ ທຳມະຊາດຫັ້ນເດ້ ເຮືອນພໍ່ຕູ້ພໍ່. ໄປຈູດຂີ້ເຫຍື້ອ ຮົ້ວເພິ່ນ. ຍາມນີ້ຫຍ້າບໍ່ຂຽວແລ້ວ ຍາມນີ້ ກູເຂົ້າແລ້ວ. ຢືນແຍງເປັດເພິ່ນ ອັນເດ້ ເປັດເພິ່ນ ລ້ຽງເປັດໃສ່ໜອງປາເພິ່ນ ເປັດຂີ້ແລ້ວກໍປາກິນ ເດ້ ລ້ຽງແບບທຳມະຊາດ ບົດຜັກ ບົດກົກກ້ວຍ ໃສ່ຮຳໃຫ້ກິນ ເດ້ ລ້ຽງເປັດເພິ່ນ ຊີວິດປະຈຳວັນເພິ່ນ ມື້ໃດເພິ່ນຢາກໄປທ່ຽວເພິ່ນກໍໄປ ມື້ໃດຢູ່ເຮືອນເພິ່ນກໍເຮັດນັ້ນ. ປົກກະຕິນີ້ຄັນຍາມຝົນນີ້ນ້ຳຊິລົ້ນໜອງເລີຍ ພຽງເຕັມເລີຍ ພຽງຮອດແຍງພີ້ ຄັນນ້ຳລົ້ນນ້ຳເຕັມ. ອັນນີ້ນ້ຳລົງ ຫາກກໍຍັງເລິກຢູ່ໄດ໋ນີ້ ຂະໜາດນ້ຳລົງນີ້ ຍັງລິບຫົວສອງຊົ່ວຄົນພຸ້ນໄດ໋ຫັ້ນ. ເຫັນວ່ານ້ຳຕື້ນນະ ເຫັນວ່ານ້ຳບົກນະ ລົງແລ້ວພຸ້ນ. ຊິໄປຈູດຂີ້ເຫຍື້ອ ຮະ? ໄປ ປາຕູ້ພໍ່ຫຼາຍເດີ ປາເພິ່ນ ປາກໍມີແຕ່ປານັ້ນໄດ໋ ປານິນ ປາໄນ ປາປາກ ປາກົດ ປາເຄິງ ປາສະຫວາຍ. ຕອນຊື້ມາລ້ຽງຂາດແຕ່ປາເພ້ຍ ຍັງວ່າ ໂອ້ຍ ພໍ່ເຖົ້າເຈົ້າຄືບໍ່ເອົາຮຳມາເກືອມັນ ເອົາຮຳມາຫວ່ານລົງ. ມັນຊິໄດ້ໄປຊື້ຫົວອາຫານເດີ ເດ້ ເຈົ້າຄືບໍ່ກວດຈູດອັນນີ້ເລີຍ? ເພິ່ນ ມື້ນີ້ເພິ່ນພັກຜ່ອນ ມາແຕ່ໃຕ້ແລ້ວເມື່ອຍ ເພິ່ນວ່າພັກຜ່ອນ ພັກຜ່ອນແລ້ວກໍເພິ່ນຊິອະນາໄມຫຼັງບ້ານເພິ່ນ. ອັນເດ້ ຫຼັງບ້ານເພິ່ນນະ ອັນເດ້ ແລ້ວກໍເຮືອນເພິ່ນ ອັນນີ້ກໍຫຼັງບ້ານເພິ່ນ ຫຼັງບ້ານເພິ່ນ ໜອງສະ. ເອີ ຂ້ອຍໄປທາງນີ້ກໍໄດ້ຢູ່. ເພິ່ນຢູ່ເຮືອນ ຄັນບໍ່ໄດ້ໄປໃສ ເພິ່ນຢູ່ເຮືອນກໍເຮັດຫັ້ນເຮັດນີ້ ຊີວິດປະຈຳວັນເພິ່ນຫັ້ນແຫຼະ ເກັບກວາດ ເຮັດຮົ້ວເຮັດຮົ້ວສວນເພິ່ນຫັ້ນແຫຼະ. ຜູ້ເຖົ້າເອີຍເນາະ ຊິມີຫຍັງຫຼາຍ. ໂອ້ຍ ພະລາດລົງໜອງນີ້ອີກຊັ້ນແຫຼະເນາະ. ຍາມໜໍ່ໄມ້ກໍກິນ ໜໍ່ໄມ້ໃນກໍນີ້ແຫຼະ ໜໍ່ໄມ້ຫຼາຍກໍ. ພໍ່ເຖົ້າເຈົ້າຊິໃກ້ອັນນີ້ເດີນີ້ ເຈົ້າໄດ້ກິນຫວາ? ກິນນີ້ເດ້ນີ້ ກິນດອກເພິ່ນຜູ້ເທີນີ້ ເອເລີຈີເຈົ້າຫາເດີ ບັກແຮງໜຶ່ງນີ້. ຫຼັງບ້ານເພິ່ນ ຫຼັງສວນເພິ່ນ ກໍໜໍ່ໄມ້ຫຼາຍກໍ. ພໍ່ເຖົ້າບໍ່ຊິດເບັດບໍ? ແຕ່ເກົ່າເພິ່ນກະຕຶກປາໃນໜອງເພິ່ນຂາຍ ປາລວມ ຕຶກໄດ້ໂຕໃດກະເອົາໂຕນັ້ນ ໂລ 50 ພັນ ບໍ່ອຶດ ລູກຄ້າເພິ່ນສັ່ງທິດລະ ບາງຄົນກະທິດໜຶ່ງ 10 ໂລ ເສົາທິດເຂົາກິນຊຸມແຊວກັນ ບາງຄົນກະ 5 ໂລ 5 ໂລກັບ 10 ໂລນະ ເຂົາເຈົ້າສັ່ງເພິ່ນ ສັ່ງໄປສັ່ງມາ ເພິ່ນເຫັນເອົາຂຶ້ນມາ ຕົວເອງກະກິນເອງແດ່ ບັດເຫັນນັ້ນໄຂ່ເຕັມທ້ອງ ໂອ້ຍ ເພິ່ນກະເລີຍເສຍດາຍ ປະໄວ້ມັນອອກແມ່ແຜ່ລູກ ບາດນີ້ເພິ່ນວ່າ ກະເລີຍບໍ່ໄດ້ຄ່ຳໄດ້ຂາຍ ລູກຄ້າກະທ່ຽວໂທມາຖາມຢູ່ ຕູ້ເອີຍ ປາເປັນແນວໃດ ຂາຍໃຫ້ແດ່ ຢາກກິນປາທຳມະຊາດເດີຕູ້ເອີຍ ວ່າ ເພິ່ນກະ ໂອ້ຍ ພັກຜ່ອນກ່ອນ ຍັງປາກົດ ຍັງບໍ່ທັນໄດ້ຈັກເທື່ອ ປາກົດນີ້ ປາກົດກັບປາເຂັງ ເພິ່ນແຫ່ໄດ໋ ປາກົດກັບປາເຂັງ ປາກົດກັບປາເຂັງ ປາສະຫວາຍກະໄດ້ສອງເທື່ອ. ເພິ່ນຈູດແລ້ວ ເພິ່ນອະນາໄມແລ້ວ ປະທົ່ວທີບ ຖົງສົ້ງມີກະບໍ່ໃສ່ ຈັກໜ້ອຍກະລືມແຫຼະ ກັບໄຟເພິ່ນນະ. ໄໝ້ຢູ່ເນາະ. ບໍ່ໄໝ້ດອກ ມັນສຸ່ມນຳໝອກ. ລອງເບິ່ງດູ. ໂອ້ຍ ບໍ່ລອງມັນກະບໍ່ໄໝ້. ເອົາມາໃສ່ໂຊນມັນແຫ້ງແດ່. ກຳລັງ ກຳລັງ ເອີຍ ເນາະ. ວ່າບໍ່ໄໝ້ ໄໝ້ຈົບເຈືອເດ້. ເຈົ້າກະຫຍັບອອກນະກວ່າ ພຸ້ນໄປເອົາຫົວໂຕນັ້ນອີກພຸ້ນ. ຫຼັງບ້ານເພິ່ນແປນໄດ໋ ເພິ່ນອະນາໄມ. ມື້ໃດຢູ່ເຮືອນບໍ່ໄດ້ເຮັດຫຍັງ ມີແຕ່ອະນາໄມ ປັດກວາດຢູ່ຫຼັງສວນນີ້ລະ ຫຼັງບ້ານ. ຄັນມື້ໃດໄປກໍ ໂອ້ຍ ຄັນໄດ້ລົງເຮືອນເປັນທິດແຕ່ລະເທື່ອນີ້ ຄັນບໍ່ຮອດທິດລະບໍ່ອວຍໜ້າເຂົ້າເຮືອນ. ລະວັງງ່າໄມ້ແຍ່ຕາເດີ ສຽບຢູ່ຫັ້ນ. ຫັກແດ່ໄມ້ໃນບ່ອນໜ້າຫັ້ນ. ຈະໄດ້ໄໝ້ເບິດເນາະ ໄໝ້ເນາະ. ບໍ່ທັນໄດ້ໄໝ້ເບິດແລ້ວ ກຳລັງໄໝ້. ບໍ່ໄດ້ຕິດຢູ່ ຕິດແບບ ຕົ້ນໄມ້ນະຕິດ. ເທົ່ານີ້ກໍມົກຂອບໃຈຫຼາຍ. ເຮົາກໍຊິໄດ້ໄປຫາຊື້ໃບຜັກ ພໍ່ຕູ້ພໍ່ກໍຊິໄດ້ອະນາໄມສວນຕໍ່ ແຍກກັນເຮັດ. ເຮົາກໍຊິໄປຫາຊື້ໃບຜັກມາໄວ້ບົດໃຫ້ເປັດ. ບໍ່ ພໍ່ຕູ້ພໍ່ກໍ ເບິດແລ້ວບໍ່ອາຫານເປັດ? ເບິດແລ້ວເດ້ ໃບຜັກບໍ່ມີແລ້ວ. ໂອ້ ຊິໄປຫາຊື້ໃບຜັກມາບົດ ໄວ້ບົດໃຫ້ເປັດ. ກິນແຕ່ກໍກ້ວຍແລ້ວມັນກໍເບື່ອແລ້ວເນາະ. ແມ່ນ ພໍ່ຕູ້ພໍ່ກໍຢູ່ເຮືອນກວາດຂີ້ເຫຍື້ອ ຈູດຂີ້ເຫຍື້ອໃຫ້ມັນແປນ. ອ້າວ ໂອເຄ ບາຍບາຍ ຂອບມຸກຂອບໃຈຫຼາຍເບິດຄູ່ຄົນ FC. ໂອເຄ ບາຍບາຍ. ບາຍ.